ທ່ານ ໂກໂດ ໂທກິໂອ ຜູ້ຂຽນໜັງສືເຫຼັ້ມນີ້ ເອີ້ນວຸດທິພາວະອັນສົມບູນຈາກການຢູ່ຄົນດຽວ ຫຼື ເຮັດສິ່ງໃດໜຶ່ງເກັບຕົວຄົນດຽວນີ້ວ່າຄວາມສຸກຂອງການເປັນຜູ້ໃຫຍ່ນັ້ນເອງ. ເດັກນ້ອຍທີ່ມີຄວາມເຂັ້ມແຂງ ແລະ ເຂົ້າໃຈສິ່ງຕ່າງໆງ່າຍໆ. ຜູ້ໃຫຍ່ທີ່ມີຄວາມໝັ້ນໃຈໃນການດຳລົງຊີວິດ. ຄູ່ຮັກ ຫຼື ຄູ່ຊີວິດທີ່ມີຄວາມໝັ້ນຄົງໃນຄວາມສຳພັນ. ຄົນເຫຼົ່ານັ້ນທັງໝົດລ້ວນມີທັກສະທີ່ສຳຄັນໃນການທີ່ສາມາດເຮັດຫຍັງໄດ້ຄົນດຽວ. ຄົນເຫຼົ່ານີ້ຮູ້ວິທີທີ່ຈະຢູ່ກັບຄົນອື່ນ. ໃນເວລາດຽວກັນ, ພວກເຂົາກໍໃຫ້ຄ່າສູງໃນການໃຊ້ເວລາກັບຕົວເອງ. ປຶ້ມຫົວນີ້ຍັງສະແດງໃຫ້ເຫັນວ່າການຢູ່ຄົນດຽວເປັນ ມັນຍັງກ່ຽວຂ້ອງກັບທັກສະອີກຫຼາຍໆຢ່າງທີ່ມີຄວາມສຳຄັນຫຼາຍຕໍ່ຄວາມສຳເລັດໃນຊີວິດການຮຽນ, ການເຮັດວຽກງານ ແລະ ເສັ້ນທາງຂອງອາຊີບອີກດ້ວຍ. ບໍ່ມີນັກສຶກສາທີ່ເກັ່ງກຽດນິຍົມ.